ນີ້ແຫຼະ ຜູ້ຂັບລົດນີ້ແມ່ນເຈົ້າສາວທຸກຄົນ. ເຄີຍເທື່ອເຈີບໍ່? ເຄີຍເທື່ອເຈີບໍ່? ເຈົ້າສາວໄດ້ຊ່ວຍງານ. ເອົາໆ ປັງໆ ໂອ້ ເນາະ ລະອົວເລີຍຊິລົດເຮີ້ຍ. ລຽບຮ້ອຍ. ນ້ອງແຊງເພິ່ນ ໂອ້ຍ ງາມຫຼາຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນ. ຕອນນີ້ເວລາ 8 ໂມງແລ້ວທຸກຄົນເອີຍ. ຕອນນີ້ອ້າຍເຄໄດ້ເດີນທາງມາຮອດໝູ່ບ້ານອ້າຍເຄແລ້ວນະທຸກຄົນນະ. ເປັນໝູ່ບ້ານທີ່ອ້າຍເຄເຄີຍມາທຸກຄົນເອີຍ. ມາງານແຕ່ງດອງນະ ກໍຖືວ່າມາງານດອງທຸກຄົນເອີຍນະ. ວິດີໂອນີ້ກໍຈະໄດ້ພາທຸກຄົນໄປຮັບຊົມວິຖີຊີວິດງານກະກຽມງານແຕ່ງມື້ນີ້ນະທຸກຄົນນະ. ມື້ນີ້ເປັນມື້ທີ່ເຄີຍມາທຸກຄົນນະ ແລະ ອ້າຍເຄຈະພາທຸກຄົນໄປເບິ່ງນຳກັນມາວ່າເຂົາເຈົ້າຈະແຕ່ງງານແບບໃດທຸກຄົນ. ໃນວິດີໂອກ່ອນກໍອາດຈະມີເຮືອນຫຼັງນີ້ງານແຕ່ງ, ຫຼັງຈາກເຮືອນຫຼັງນັ້ນກໍອາດຈະມີເຮືອນຫຼັງນີ້ອີກທຸກຄົນເອີຍນະ. ແຕ່ວ່າວິດີໂອນີ້ກໍຍັງບໍ່ຮູ້ວ່າເຮືອນຫຼັງໃດ. ເອົ້າ ນັ້ນກໍຄືສຽງເພງກຳລັງມາເລີຍທຸກຄົນ ຕອນນີ້ນະ. ນະ ມັນອາດຈະແມ່ນຈຸດບ່ອນມີສຽງເພງຫັ້ນແຫຼະ ເຂົາເຈົ້າແຕ່ງງານທຸກຄົນເດ້ນະ. ສົງໄສຢູ່ພຸ້ນແຫຼະ. ສຽງເພງດັງແລ້ວ. ໂອເຄ ຫາກະມາທຸກຄົນເດ້. ແຕ່ຍັງບໍ່ຮູ້ນະວ່າເຂົາເຈົ້າກະກຽມແບບໃດ ແຕ່ງງານແບບໃດ. ເຂົາເຈົ້າຢູ່ທ່າເຄີຍໄດ໋ ມື້ນີ້ເຂົາເຈົ້າວ່າ ມື້ນີ້ເປັນມື້ເຄີຍມານະ. ອ້າຍເຄກະຊິຍ່າງເຂົ້າໄປພຸ້ນແລ້ວນະທຸກຄົນ. ຖ້າວ່າມີສຽງເພງຫຼາຍກະອ້າຍເຄຈະໃຊ້ສຽງປະກອບເອົານະ. ນີ້ ເຂົາເຈົ້າຢູ່ນີ້ທຸກຄົນ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະ ອ້າຍເຄຈະບໍ່ເຂົ້າໄກຢູ່ພຸ້ນນະທຸກຄົນ ກໍເນື່ອງຈາກວ່າສຽງເພງອີ່ຫຍັງຫຼາຍ ເຂົາເຈົ້າໄດ້ເປີດໄປຢູ່ຫັ້ນ ກໍເລີຍບໍ່ໄດ້ເຂົ້າທຸກຄົນ. ງານດອງສະໄໝນີ້ກະມີແຕ່ສຽງເພງນີ້ແຫຼະທຸກຄົນເອີຍນະ. ບ້ານໃດກໍຄືກັນນະ. ສຳລັບບ້ານທີ່ມີໄຟນະ ສົມມຸດບ້ານອ້າຍເຄບໍ່ມີໄຟກໍຈະບໍ່ ບາງທີອາດຈະບໍ່ມີສຽງເພງເນາະທຸກຄົນ. ຖ້າວ່າບ້ານເຂົາເຈົ້າ ທຸກຄົນຟັງນະ ສຽງເພງດັງແຮງ. ວ້າວ ເອົາຕານເຮົານີ້ ບໍ່ ເອົາຕານເຮົານີ້ ຮະ ອາຈານເຮົາ ກະແນນໄດ້ຈາກຂະໜົມເດ້. ອາຈານເດີງບໍ່ຮູ້ ຮະ ຈາເບິ່ງ ຈາເບິ່ງ. ໂອ້ ເຊັນໂມງແຕ່ຄ່ອຍເຕີເນຍ ດັງບໍ່ຄ່ອຍເຕີ ກະໝໍເປາະແຕ່ວ່າຕະກີ້ບໍ່ ກະໝໍເຮົາກະເປາະກະເຢິງ ໂຕປືນເອັດແມ່ນ ໂຕນີ້ເລີຍ. ອໍ ອັນໂຕນີ້ລວມແຫຼະ ຄັນໂຕນີ້ເລີຍ ໂຕນີ້ງົບເບຍ ໂຕເປືອງ. ນ້ອງດາວເພິ່ນ ນ້ອງດາວເພິ່ນແຫຼະໄປກະຢາເຕັມ. ສຽງຕູ້ຫໍ່ ຫຼືເມື່ອກີ້ສຽງຕູ້ກໍໄປແລ້ວ ເບິ່ງບຣະເຫຍບຣະ ຂະໜົມເຈົ້າເຫຍຈັ່ງເກາະແຕ່ນໍ ຕົວຈັ່ງຂະໜົມ. ໄດ້ຖາມນ້ອງໆເພິ່ນນະ ແລະກໍຕ້ອງໄດ້ສື່ສານດ້ວຍພາສາອ້າຍເຄເອງເດ້ທຸກຄົນ. ມຸນເຢຄາດັງ ເຈົ້າຊື່ກະແລັມຫໍສະລີ ສະລີນາວກີ ມລັງວິແລະກະຈິສະລີ. ເອີ ສະລີບໍ່? ເອົາ ທຸກຄົນເອີຍນະ ເຂົ້າໄປພັກຢູ່ນີ້ກ່ອນ. ໂອ້ ຜູ້ບ່າວຫຼິ້ນເກມ ຫຼິ້ນແຕ່ເກມນີ້ແຫຼະແຕ່ລະມື້ເພິ່ນ. ເຂົາເຈົ້າໄປຂາຍສາລີຂາຍອີ່ຫຍັງນະທຸກຄົນ. ສຳລັບແມ່ຄ້າເຂົາເຈົ້າມາແຕ່ບ້ານອື່ນເດ້ນີ້. ເອົາ ສຽງເພງຕຸ້ມໆເລີຍທາງນັ້ນນະ. ຍາກາດງານແຕ່ງໃນໝູ່ບ້ານທຸກຄົນເອີຍ. ນີ້ແຫຼະເດ້. ຕໍ່ໆເລີຍ ເຂົາເຈົ້າເປີດເພງ. ຖ້າວ່າຂາດເພງກະບາງທີກະເຂົາເຈົ້າກະຫຼິ້ນບໍ່ມ່ວນ ກິນເຫຼົ້າກິນເບຍບໍ່ມ່ວນນະ ຖ້າວ່າຂາດເພງທຸກຄົນ ຕາມທີ່ອ້າຍເຄເບິ່ງນີ້ນະ. ສອງສາວຈະບໍ່ໄດ້ເຂົ້າກິນເບຍນຳເຂົາ. ອ້າຍເຄກໍຍັງຢູ່ໃນນີ້ນະທຸກຄົນ ມາຢູ່ເບິ່ງສອງສາວ. ບໍ່ ຍາຍເຈົ້າຂະໜົມ ໂອເຄ 2000 ເຈົ້າຂະໜົມຫໍ່ ເຈົ້າອົງໄກ່ຫໍ່ ແບ່ງກັນ 500 ເຈົ້າອົງໄກ່ມານະ 500 ເຈົ້າຂະໜົມມານະ 500 ຈ້າ ແບ່ງໃຫ້ລາວ. ວ້າວ ແນວເກາະແນວນີ້. ໂອ້ ກົງໄກ່ຊຸຍກວຍ ຊຸຍແບບປະລວະເຈາະກີ້ນີ້. ສະດາວໄດ້ຍຳບວນໄດ້ ສະດາວໄດ້. ໂດຍເຈາະນົກກະຈາຍເນາະ ນະເປີດເພງກີ້ລອມບວນນະ. ເຮົາຈັດລອບຢ່າງດີບໍ່? ເອົາ ຈັດລອບຈັດກາຊົ່ວເທົ່າ. ໂອ້ ໂອເຄ ໂອເຄ ຄືເອົາຈົດດ້ວຍ ສະດາວໄດ້ເດີ ກໍຈົດດ້ວຍ ກໍຈົດມາກາຊົ່ວເທົ່າ. ຕົ້ນເປາະໜຶ່ງບໍ່ວະດາວ ບໍ່ວະ ຕົ້ນເປາະໜຶ່ງບໍ່ວະ. ກູຊິເຍີວິລະວະ ກູຢາເປາະນະ. ຂັບໄປໃນໂຕປືດລວດອະ. ອັນນີ້ແບບອັງກະຕື່ນຕື່ນ ອັງກະຕື່ນຕື່ນ. ຄັນເຣງສະບະ ຄັນເຣງຢູ່ແຕ່ໂທສະບະ ຄັນເຣງ. ໄດ້ລົມກັບນ້ອງເພິ່ນນະທຸກຄົນ. ອາການເຮົາ ລຶບເລີນເທົ່າໄອ້ໂຕລາຄາ 2 ລ້ານແຕ່ລະໜ້າກະລະເຈີ ສຳຊິເປີດເຣງ ສຳກີເຕາະ ສະໜວກກັບເບີນ ເບີນຕົວປືດນາແກະລອດຈອດປະດົງເລີຍສະບາຍ. ໃນຍາມມື້ຄືນນະ ນ້ອງເພິ່ນຊິກຽມເຕັ້ນກຽມຟ້ອນອີ່ຫຍັງທຸກຄົນ ແຕ່ວ່າຕອນນີ້ເຂົາເຈົ້າກະກຽມໄດ໋ ຊິຟ້ອນເຕັ້ນລຳວົງອີ່ຫຍັງໃນງານດອງໃນຈຸດນັ້ນແຫຼະທຸກຄົນເອີຍ. ຕອນນີ້ອ້າຍເຄກໍຍັງຢູ່ໃນຮ້ານຄ້າໂຕນີ້ ນ້ອງເພິ່ນຖືເງິນຜູ້ລະ 2000 ກີບ ເຂົາເຈົ້າວ່າຊິໄປຫຼິ້ນໝາກກະຫຼອກນະ 2000 ກີບ. ເອົາໝໍເອຢານີ້ຊິກໍໝໍເຈີຍຸອັນບໍ່? ອໍ ມາອັນກວຍ ກວຍປືດໆ ກວຍດອຍໆ. ອໍ ເຢືອງທາງວິລະກະຢາອັນນະ. ອໍ ໜາວກະໄດ້. ຮຽບໆຢູ່ເດີງລົດຂະໜາດເລີຍ ໄວຂະໜາດເລີຍ ເກືອບ. ສະໂມງແຫຼະ ແຕ່ຍາວປະເຈາະກອງໄກ່ລະ. ເຈົ້າຈ່າຫໍ່ ເຈົ້າອອງໄກ່ຫໍ່. ໂອ້ ຄົນຊຸມື້ນີ້ເຂົາເຈົ້ານຸ່ງຊົງຂາດ ມັກຊົງຂາດຄົນຊຸມື້ນີ້ທຸກຄົນ ຊົງງາມຊົງດີ. ໂວ້ ອັນຕາຍໂຈຍໜາວບໍ່? ອ້າຍເຄໄດ້ຍ່າງອອກຈາກຈຸດນັ້ນນະທຸກຄົນ. ໂອ້ ໄດ້ພໍ້ນ້ອງໆເພິ່ນມາຕັກນ້ຳ. ມາ ຊິເຂົ້າໄປຖາມເຂົາເຈົ້າກ່ອນ. ເອົ້າ ເຂົາເຈົ້າເຮັດອັນນີ້ໃໝ່ເດ້ ມີອ່າງນ້ຳໃໝ່ເດ້ ໝູ່ບ້ານເຂົາເຈົ້າ. ຍາຕາເທີເດີນີ້ບໍ່? ອາຕາເທີເດີ. ໂອ້ ວ່າບໍ່ແພ້ທຸກຄົນ. ເບິ່ງຍັງໄວ້ເດີນີ້ເລີຍບໍ່? ບໍ່? ວ້າວ ຖາມເຂົາເຈົ້າບໍ່ຕອບ. ໂອ້ ອັນລອກງ່າຍຫໍ. ວ້າວ ອັນສູບເອົາງານເລີຍບໍ່? ກູແມ່ນສູບເອົາງານເລີຍຫໍ. ງ່າຍໆ ເລີຍ. ງ່າຍ ລາສູບນະ ເປັນປະກອນ. ທຸກຄົນເດີ. ເອົາຍົກເບິ່ງ. ໂອ້ຍ ຫາຜູ້ບ່າວມາຍໍໃຫ້ນີ້. ໂທໂປຣເອົາຢູ່ອ່ອນວ່າ ເບິ່ງວ່າ. ໂອ້ຍ ແຕ່ຍັງ ເອົາ ນ້ອງເພິ່ນ ສາວໆ ມາຕັກນ້ຳ ແລ້ວກະຈະມາຮອດສາວໆ ອ້າຍເຄຕ້ອງໄດ້ເວົ້າແບບໃຊ້ພາສາອ້າຍເຄເດີທຸກຄົນນະ. ໃນລະຫວ່າງຈຸດງານແຕ່ງອາດຈະຊົນລະວົນກັບສຽງເພງທຸກຄົນ. ໃນວິດີໂອຫຼາຍໆວິດີໂອກໍຈະມີເຮືອນຫຼັງນີ້ ກໍຈະມີອັນນັ້ນ ໃນຊ່ວງເດືອນ 4 ນະ ເດືອນ 4 ເຂົາເຈົ້າມີງານແຕ່ງຢູ່ໃນເຮືອນຫຼັງນີ້ແຫຼະທຸກຄົນ. ເຂົາເຈົ້າມາເຕັ້ນມາຟ້ອນຢູ່ຈຸດນີ້ນະ. ແຕ່ວ່າຕອນນີ້ກະມີງານແຕ່ງຢູ່ເຮືອນຫຼັງນີ້. ຕອນນີ້ໄທເຄີຍກຳລັງມາ ກຳລັງມາຮອດແລ້ວ. ເຂົາອາຄາມຄວາຍນະທຸກຄົນ. ສິ່ງທີ່ຂາດບໍ່ໄດ້ກໍຄືຄວາຍຫັ້ນແຫຼະ. ເຂົາອາຄາມຄວາຍມາແລ້ວຕອນນີ້. ອ້າຍເຄໄດ້ຍິນເຂົາເວົ້າ ແຕ່ວ່າອ້າຍເຄຈະບໍ່ໄດ້ໄປຖ່າຍໃຫ້ທຸກຄົນໄດ້ເບິ່ງເຂົາເຈົ້າອາຄາມຄວາຍດອກທຸກຄົນ. ມີແຕ່ອ້າຍເຄຊິຫາເຈົ້າສາວ. ເຂົາເຈົ້າຕັກນ້ຳຫຼາຍຕອນນີ້. ເຂົາເຈົ້າແບບວ່າມັນຈະເຂີນໆແດ່ນະທຸກຄົນ. ມາ ເອົາ ສວຍ ສວຍເຂົາເຈົ້າບໍ່ ແມ່ນຫຍັງ? ບໍ່ສວຍນະເຮີ້ຍ. ໂອເຄ ກໍບໍ່ໄດ້ໃສ່ແຮງປານໃດນະຕອນນີ້. ເຂົາເຈົ້າຕັກງ່າຍ ຕອນນີ້ເຂົາເຈົ້າເອົາ ມີອ່າງນ້ຳ ມີແທັງນ້ຳແລ້ວເດ້ທຸກຄົນ. ຈ້າ ຈ້າ ມັນຕ້ອງບໍ່ໝໍ? ຖາມເຂົາເຈົ້າວ່າໜັກບໍ່? ໂອ້ຍ ໜັກໄປກະໝົດເປົ່າມາໄປເລີຍ. ເອີຍ ໃນເຮັດນ້ຳມັນລົດຄາກະໝົດເປົ່າ. ອາຍອດ ອາຍອດເຈົ້າຕ້ອງປານເມື່ອຍ ຈະມີດອນເບິ່ມ. ເດີ ປາຍອດລະ ອາຍອດເດີ ເຈົ້າປານລະ. ເດີໃຫ້ອີກບາດ. ເຈົ້າເຈນ ເຈນເຈົ້າບໍ່? ເອົາ ເອົາ ອາຍອດ ມາຕະເຕເຖິງໄປເດີງເມື່ອກີ້ເລີຍ ມາອາຍອດເຈົ້າປານເມື່ອຍເບິ່ນ ອັນອາຍອດບໍ່ໄດ້ມາ. ວ້າຍ ຕອນນີ້ກະມາຢູ່ຫ່າງຈາກສຽງເພງແລ້ວນະທຸກຄົນ ມາພັກຜ່ອນຢູ່ນີ້ ມີແຕ່ຜູ້ສາວເຕັມເລີຍ ອະງະ. ເຕເລີວ່າຍອດຈວມະນະເດີເລີເນີນຕອງເລີ. ກ໋ອຍຕຽວຈາມຽງກຣັກເນາະອັນນີ້. ເອົ້າ ໃຜເນາະຂັບລົດນະເນາະ ຜູ້ສາວເບິດເດ້ທຸກຄົນ. ນີ້ບໍ່ກອງດຽວ. ເອົ້າ ຕໍ່ກະຕຸກໜຶ່ງແມ່ນບໍ່? ເອົາ ໄກໆແດ່ ຄັນເຈາະລົດ ຕໍ່ກິນຕອກຫຼືແກກະຕຸກໂອເຄ. ອາຈູຕະນີ້ແກ. ອໍ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ແປງມະມ່ວງ ແປງມະມ່ວງຕັດເນາະ. ໂດນລະຢອກ ດຽວເສັດເລີຍ ຢາດອຍເລີຍ 3 ໂມງ ຢາດອຍ 3 ໂມງຈະລາວ ພາຈູຢາດອຍເສັດຕະກີ້ມາຫາ ເລີຍມັນເບາະນີ້ ເຈົ້າອາກລອບໍ່ ຈາກລອມັນຈາໂຕ ຄືມາ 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 ຈາປະຊາຍຕອບປະຊາຍ ເລື່ອງນ້ອງກ່າວເລີຍນີ້ ນ້ອງກ່າວ ອັນນີ້ເຈ້ ຜູ້ນີ້ເຮັດເນຍຕະເນາະ ນີ້ຊະເລີຍ ທຸກຄົນເອີຍ ນີ້ແຫຼະ ຜູ້ຂັບລົດນີ້ແມ່ນເຈົ້າສາວທຸກຄົນ ເຄີຍເຕີເຈີບໍ່ ເຄີຍເຕີເຈີບໍ່ ໂຕ ອັນນີ້ຄືເຈົ້າສາວເດ້ທຸກຄົນນະ ເຂົາເຈົ້າໄປແກ່ນ້ຳ ຫົດນ້ຳຊ່ວຍໝູ່ຄູ່ນະ ໝູ່ຄູ່ທີ່ເຂົາເຈົ້າ ອັນ ມາຂໍແຮງເຮັດຢູ່ເຮັດກິນນີ້ແຫຼະ ຊ່ວຍວຽກຢູ່ໃນຄອບຄົວ ງານແຕ່ງນ້ອງເພິ່ນນັ້ນແຫຼະທຸກຄົນ ຕອນນີ້ເພິ່ນມາແກ່ນ້ຳ ດີແລ້ວທີ່ບໍ່ໄດ້ໂຍກ ບໍ່ໄດ້ສູບນ້ຳນະທຸກຄົນ ອໍ ໂຕ ເພິ່ນຂັບລົດກໍເປັນ ແຕ່ວ່າທາງໄທເຂີຍຍັງບໍ່ທັນໄດ້ມາທຸກຄົນ ງານນີ້ຕ້ອງມີເຈົ້າສາວຊ່ວຍວຽກ ໄປ ອ້າຍເຄຢູ່ຫ່າງຈາກສຽງເພງນະ ມາຢູ່ພັກຜ່ອນຢູ່ໃນຕະຫຼາດ ເຕັມໄປດ້ວຍຜູ້ບ່າວເລີຍແຖວນີ້ ໂອ້ຍ ເບະອອນໃນວະ ຄືພັກຜ່ອນກ່ອນ ຢູ່ພຸ້ນນະ ສຽງເພງຢູ່ ອ້າຍເຄມານັ່ງພັກຜ່ອນຢູ່ຕາລ່າງເຮືອນເຂົາເຈົ້າທຸກຄົນ ເປັນ 2-3 ນາທີນະ ໄດ້ນອນພັກຜ່ອນຢູ່ນີ້ກ່ອນທຸກຄົນ ເພາະວ່າຕອນນີ້ໄທເຂີຍມາແລ້ວ ເຂົາເຈົ້າກະ ຖ້າເຂົາເຈົ້າຜ່ອນໆ ລົດໆສຽງເພງກ່ອນ ຈຶ່ງອ້າຍເຄຈະໄປຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດຢູ່ຈຸດນັ້ນນະທຸກຄົນ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ນະ ແຕ່ສິ່ງທີ່ບໍ່ຄວນພາດກໍຄືເຂົາເຈົ້າຫຼິ້ນໝາກກະລອກນະທຸກຄົນ ໂອ້ ຜູ້ສາວ ຂ້າງຫຼັງຄືຜູ້ສາວກຳລັງອອກແຕ່ສວນ ເຂົາເຈົ້າເອົາຜັກເອົາອີ່ຫຍັງແຫຼະ ຢູ່ເຮັດກິນນະທຸກຄົນ ເຈົ້ານີ້ກໍຮັບໃຊ້ຄົນຢູ່ໃນເຮືອນ ຮັບໃຊ້ຄົນຢູ່ໃນເຮືອນເຂົາເຈົ້ານັ້ນແຫຼະທຸກຄົນ ບ່ອນເຮືອນງານແຕ່ງນັ້ນແຫຼະ ສອງສາມຄົນ ສອງຄົນນະ ສອງ ສາມ ສີ່ ສີ່ຄົນ ສີ່ຄົນທັງໝົດ ຄົນທີ່ຮັບໃຊ້ແບບວ່າຕັກນ້ຳຕັກອີ່ຫຍັງນະທຸກຄົນນະ ແຕ່ວ່າສຳລັບໜຶ້ງເຂົ້າໜຶ້ງນ້ຳກະເຂົາເຈົ້າຈະບໍ່ໄດ້ເອົາຜູ້ສາວນະ ຄືອ້າຍເຄທຸກຄົນ ອ້າຍເຄໄດ້ໃຫ້ທຸກຄົນໄດ້ເບິ່ງເມື່ອກີ້ຫັ້ນແຫຼະທຸກຄົນ ການເວົ້າກະຕ້ອງຂໍໂທດຂໍອະໄພນະທຸກຄົນ ອ້າຍເຄເປັນຄົນທີ່ເວົ້າພາສາລາວບໍ່ຄ່ອຍເກັ່ງປານໃດນະທຸກຄົນ ມີແຕ່ຕ້ອງໄດ້ຄ່ອຍຝຶກຄ່ອຍເວົ້າແບບນີ້ແຫຼະ ເຖິງວ່າອ້າຍເຄເວົ້າບໍ່ຄ່ອຍເກັ່ງ ແຕ່ວ່າກະຈະໃຫ້ທຸກຄົນໄດ້ເບິ່ງວິດີໂອນະ ນີ້ຄືເຮືອນຊານລານແປນຂອງເຂົາເຈົ້າເລີຍນະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍທຸກຄົນເອີຍ ຕຸ້ມໆໆຢູ່ ສຽງເພງຢູ່ທາງພຸ້ນ ຫວັງວ່າຊິຍ່າງພຸ້ນແຫຼະ ຊິຍ່າງເຂົ້າໄປພຸ້ນແຫຼະ ທຸກຄົນເອີຍ ນະ ຍ່າງກະແບບວ່າມັນສຽງເພງຫຼາຍນະທຸກຄົນ ສຽງເພງດັງ ບໍ່ແມ່ນສຽງເພງຫຼາຍດອກ ຖ້າວ່າບໍ່ມີເພງກະຈະເຂົ້າໄປຖ່າຍໃຫ້ທຸກຄົນໄດ້ເບິ່ງບ່ອນຫັ້ນທຸກຄົນເອີຍ. ຜ່ານໄປຫຼາຍນາທີທຸກຄົນເອີຍ ໃນທີ່ສຸດໄທເຂີຍກໍມາ ເກືອບຕຳຕໍ ອັນນີ້ຄືຄົນທາງຝ່າຍເຈົ້າບ່າວນະ ເຂົາເຈົ້າກຳລັງໄລ່ເຂົ້າມາ ມີຜູ້ສາວມານຳທຸກຄົນເອີຍ ທຸກຄົນເອີຍ ໃນທີ່ສຸດເຂົາເຈົ້າກໍໄດ້ມາແລ້ວນະທຸກຄົນ ອ້າຍເຄໄດ້ນັ່ງຢູ່ຕາລ່າງເຮືອນເຂົາເຈົ້ານະ ສຽງເພງກະບໍ່ມີການຢຸດ ຕື້ໆໆຕະຫຼອດເລີຍ ຢູ່ເທິງລົດເຂົາເຈົ້າຈະເອົາລົງຄວາຍ ຄວາຍນັ້ນກໍຄືຂາດບໍ່ໄດ້ເລີຍເດ້ທຸກຄົນນະ ມັນຕ້ອງມີເດ້ ງານແຕ່ງໃນຊົນເຜົ່າມັນຕ້ອງມີຄວາຍ ເຂົາຂ້າມລົດໃຫຍ່ມາພີ້ເລີຍ ເພາະວ່າໝູ່ບ້ານເຂົາເຈົ້າມີບັກໃຫຍ່ນະ ໂອ້ FC ມາຖ່າຍ ນະທຸກຄົນ ນີ້ແຫຼະວິຖີຊີວິດ ໂອ້ ເດີ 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 ມາເບິ່ງເຂົາເຈົ້າເອົາລົງຄວາຍຈາກລົດ ຄວາຍກໍໃຫຍ່ຢູ່ ເຕົ້າໄກ່ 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 ເຂົາເຈົ້າກໍຫຼິ້ນໝາກກະລັອກ ເຕົ້າໄກ່ ເຕົາໃໝ່ ເຕົາໃໝ່. ເປີດຕາຊິນ ລະວັງເດີ ລະວັງເດີ. ໂອ້ ເນີລະອົວເລີຍ ຂີ່ລົດເຮີ້ຍ. ອ້າວ ນີ້ ລຽບຮ້ອຍ ປູດທາງຮໍ່. ວ້າວ ໄຂວ້ເຖິກຄັກແນ່. ນີ້ແຫຼະທຸກຄົນເອີຍ ສິ່ງທີ່ບໍ່ຄວນພາດສາຍຕາກໍຄືເຂົາເຈົ້າຫຼິ້ນໝາກກະລັອກນີ້ແຫຼະ ສ່ວນຫຼາຍນະ ສ່ວນຫຼາຍເຂົາຫຼິ້ນອັນນີ້ແຫຼະ ໂຊນລະວົນເຕັມໄປແຖວນີ້ເລີຍທຸກຄົນ. ວ້າວ ຕານເຣາເກ ຕານເຣາເກ ຮະ ເບິ່ງແດ່ ສະເຫຍໄປເດີ ໂອ້ ໜູສັດລະວຽຍສະນົວບໍ່? ຂໍອະນຸຍາດຂຶ້ນເຮືອນເຂົາເຈົ້າກ່ອນທຸກຄົນ ເຂົາເຈົ້າເຮັດຄັນມາບິງບ່ອນຈະຜູກຄໍຕໍ່ແຂນຍາມມື້ອື່ນນະ. ອູຍາກໍຕານີ້ ໂອ້ຍ ທຸກຄົນເອີຍ ນ້ອງເພິ່ນກຳລັງເຮັດເລີຍ. ໂອ້ ອາການໃນຮາຕາເອັດເບີມເລີຍຮະ. ວ້າວ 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 ຫາກະເຫັນເປັນຄັ້ງແລກເລີຍເດ້. ເມື່ອກີ້ໄປກະໃນນີ້ ກວາຍຕາເອັດກຸງກໍໄປໃຫ້ເຈີແມ່ຕະເບິ່ນບໍ່? ເອົາ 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 ກີ້ໄປມາ ຄືໂດເຮີມ ໂດເຮີມສະລະວຽງກໍໄປນົມໄປເຈີເງດເດ້. ໂຈະອະເສາະເນາະ. ເອົາ ໄອ້ເຄຫາກະເຫັນເປັນຄັ້ງທຳອິດເດ້ ເຂົາເຮັດອັນນີ້ ຕະເບີມເລີຍເນາະ ເປີ້ໝວກມອມ. ເອີຍ ຄົນງາມຕ້ອງໃສ່ໝວກໃສ່ຫຍັງກະງາມນະ. ນີ້ ປະດອກກອງຖ່າຍເດ້ ເປີ້ໝວກ. ໄອ້ເຄກະຍັງຢູ່ນີ້ນະ ຢູ່ເບິ່ງນ້ອງໆເພິ່ນກຳລັງເຮັດຄັນມາບິງ. ນ້ອງເພິ່ນວ່າຄັນມາບິງ ໄອ້ເຄກະເພິ່ງເຫັນຄັ້ງແລກທີ່ເຂົາເຈົ້າເຮັດເອົາເດ້ນີ້ເດ້. ອັນນີ້ນະ ເຂົາເຈົ້າເຮັດເອົາ. ນ້ອງແຊງເພິ່ນ ໂອ້ຍ ງາມຫຼາຍ. 14 ປີບໍ່ ແມ່ 14 ເບິ່ນວ່າ 14 ປີບໍ່ ອາຍຸ 15 ເນາະ 15 ປີ 16 ມາໄດ້ເອກະຍະຕິບໍ່? ເອີຍ ປືດເຊເອກະຍະ ກຣວງຊະນົວເປະເອກະຍະ ຈອຍເດາະ ຈອຍເດາະໄປດຸນດູນຮັບເດ້ ຕະວົນປາຍເດີ ດຸນດູນຮັບເຈີນ. ອາກາດອົບອ້າວເລີຍຈຸດນີ້. ເຂົາເຈົ້າມາຢູ່ເຮັດໃນເຮືອນຄົວເຂົາເຈົ້າ ເຮືອນຄົວບ່ອນເຮືອນແຕ່ງຢູ່ຄົວກິນນີ້ນີ້. ຢູ່ທາງຕາລາງເຮືອນອາດຈະຊົນລະວົນນະ ຄົນເຂົາເຈົ້າຫຼິ້ນໝາກກະລັອກຫັ້ນແຫຼະ. ເອົາ ທຸກຄົນເອີຍນະ ຕອນນີ້ໄອ້ເຄໄດ້ຂຶ້ນໃຫ້ທຸກຄົນໄດ້ເບິ່ງ ນ້ອງໆເພິ່ນໄດ້ເຮັດອັນນີ້ ເຮັດຄັນມາບິງ ບ່ອນເຂົາເຈົ້າຢາກຜູກແຂນນະ ຢຳສາມເທື່ອແລ້ວ. ຄືວ່າຫັ້ນແຫຼະທຸກຄົນເອີຍ. ນີ້ແຫຼະ ແບບນີ້ແຫຼະທຸກຄົນເອີຍນະ ວິຖີຊີວິດງານແຕ່ງ ແຕ່ວ່າເຂົາເຈົ້າຍັງບໍ່ໄດ້ທັນຜູກດອກມື້ນີ້ ມັນອາດຊິເປັນມື້ອື່ນພຸ້ນແຫຼະ ເຂົາເຈົ້າຈຶ່ງຜູກຄໍຕໍ່ແຂນຕອນເຊົ້າມື້ອື່ນນະ. ຖ້າວ່າບາງງານເຂົາເຈົ້າຈະຜູກແຂນໃນຍາມກາງຄືນ ກາງຄືນເຂົາເຈົ້າໄດ້ຜູກ ຜູ້ສາວທັງໄທເຂີຍໄດ້ຫັ້ນ. ໄອ້ເຄຈະບໍ່ກ້າເຂົ້າທັກເຂົາເຈົ້າ ຄົນແຂກນະທຸກຄົນ ຄົນແຂກຈະບໍ່ກ້າເຂົ້າ. ຜູ້ຢູ່ພຸ້ນນະ ບ່ອນເຂົາເຈົ້າກາງຜ້າບັດນະ ແມ່ນບ່ອນເຂົາເຈົ້າເຮັດຢູ່ຄົວກິນເດ້ທຸກຄົນນະ ບ່ອນເຂົາເຈົ້າເຮັດຢູ່ຄົວກິນ. ມາຢູ່ນີ້ຄືກັນແຫຼະ ຊົນລະວົນຢູ່ນີ້ຄືກັນແຫຼະ. ເດີເລີ. ຢາຕາກູເຈາະຊາ. ຢາລົງມານີ້ທີ່ຢາກຢາວ່າໄດ້ແສບແຕ່ລະເຈີມັນ. ເຄື່ອງສຽງ. ເອົາ ລາວເປີດເລີຍ. ພັກຜ່ອນກ່ອນ. ຍັງຄາວຽກ ຍັງຄາວຽກຢູ່. ແນ່ ອ້າຍເພິ່ນວ່າເຂົາເຈົ້າຍັງຄາວຽກ. ອັນນີ້ໄກ່ ມີໄກ່ມີໝູເດ້ທຸກຄົນ. ອັນນີ້ຄືຂາດບໍ່ໄດ້ເລີຍ ໄກ່ໝູນະ ສຳລັບຮີດຂອງຂາດບໍ່ໄດ້ເລີຍ. ອັນນັ້ນຄືຄວາຍນະ. ອັນນີ້ຄືໄກ່ ເຂົາເຈົ້າໃສ່ອັນຄອກແບບນີ້ຄັກ ຄັກຫຼາຍທຸກຄົນ ຄັກຫຼາຍເຂົາເຈົ້າໃສ່. ເທິງເຮືອນນະ ເຂົາເຈົ້າກຳລັງເຮັດວຽກຢູ່ນະ ອາດຈະຊົນລະວົນກັບຖອກເລື່ອງເງິນເລື່ອງຄຳຫັ້ນແຫຼະທຸກຄົນເອີຍນະ. ແຕ່ວ່າອ້າຍເຄຈະຂຶ້ນເຮືອນບໍ່ໄດ້ນະ ຈະຂຶ້ນເທິງເຮືອນບໍ່ໄດ້. ເຄື່ອງສຽງອ້າຍເພິ່ນວ່າ ເຂົາເຈົ້າຍັງບໍ່ທັນເປີດ. ນ້ອງອໍເວົ້າໄຟແສງສີບໍ່? ຈົ່ງປຶດໆເຕາະແສງສີ ຈູຈຽດແມ່ນ. ບ່ອນເຮັດຢູ່ຄົວກິນແຫຼະ ບ່ອນນັ້ນ. ຮະ ເບະບໍ່? ເບະ ໂອເຄ. ປະມານ 20 ປາຍໂຕໄກ່ທຸກຄົນນະ 20 ປາຍໂຕ ໝູສອງໂຕ. ອັນນີ້ກໍຂາດບໍ່ໄດ້ຄືກັນ ແລະກໍຄວາຍໂຕໜຶ່ງຂາດບໍ່ໄດ້ເລີຍ ສຳລັບຮີດຂອງຢູ່ໃນເຂດຊົນນະບົດນີ້ນະ ຂາດບໍ່ໄດ້ເລີຍເລື່ອງນີ້. ຂາດບໍ່ໄດ້ກໍຄືຜູ້ສາວ. ກະມໍຣະກັງກິເຮີຍ ກະມໍຣະມັນເປັນຣຽງບໍ່? ຜູ້ສາວ ຜູ້ສາວ ຜູ້ສາວບໍ່ເບິ່ງກ້ອງເຮົາດອກ. ຖ້າເບິ່ງເຮົາຊິຊູມໃຫ້ທຸກຄົນໄດ້ເບິ່ງນະ. ຜູ້ສາວປາກແດງແຂ້ວຫວອງ ໂອ້ຍ ເຄື່ອງສຽງ ແຕ່ເຮົາບໍ່ຮູ້ວ່າອະທິບາຍເຄື່ອງສຽງແບບໃດນະ ມີແຕ່ນີ້ແຫຼະ. ຈະໄດ້ພາທຸກຄົນໄປເບິ່ງເຂົາເຈົ້າ ອັນ ຂາໝູຂາໄກ່ນີ້. ໄວ້ໆ ມັນຄິວໆຢູ່ວ່າບ່ອນນີ້ທຸກຄົນ. ບ່ອນເຂົາເຈົ້າຕົ້ມນ້ຳ ແມ່ຄົວແນ່ເນາະ. ຈັດການແປະເຕັມທີ່. ເຂົາເຈົ້າກໍຈະປາດຄໍໄກ່ ຄໍໝູນະ ນີ້ແຫຼະ ມັນຈະຄ້າຍໆນະທຸກຄົນ ຄ້າຍໆຄືກັນເລີຍ ສຳລັບງານແຕ່ງໃນເຂດຊົນນະບົດນີ້ແຫຼະ ມັນຈະຄືກັນເບິດ. ມັນກໍຈະຕົ້ມນ້ຳ. ທຸກຄົນເອີຍ ນັ້ນແຫຼະ ໂອ້ ບ່ອນນີ້ເຂົາເຈົ້າຂ້າງົວເມື່ອຄືນນີ້ເດ້ ເຂົາຂ້າແຕ່ 3 ໂມງ ເຂົາເຈົ້າວ່າ. ນ້ອງເພິ່ນມາຢູ່ຊ່ວຍວຽກນະ ເຈົ້າສາວຢູ່ຊ່ວຍວຽກ. ປົກກະຕິຕ້ອງມີເດັກນ້ອຍສຳລັບເຮັດອັນນີ້ນະ. ເຈົ້າສາວໄດ້ຊ່ວຍງານ. ເອົາ ປັງ ປັງ ຕົວເລະຍາຕຸໂກະນີ້. ໂອ້ ນີ້ແຫຼະ ເພິ່ນກໍຢູ່ຊ່ວຍງານ ບໍ່ໄດ້ປະງານນະທຸກຄົນ ບໍ່ໄດ້ປະໝູ່ນະ ງານແຕ່ງນ້ອງເພິ່ນນີ້ແຫຼະ. ຖ້າດາວແດະດາວນຸສັດວຽກເກີຍ ພັດເບບລືບນາເນາະ. ໂອ້ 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 ໂອເຄ ໄດ້ຖາມນ້ອງເພິ່ນວ່າ ອັນ ກາງຄືນເຂົາເຈົ້າໄດ້ຜູກແຂນບໍ່? ບໍ່ ນ້ອງເພິ່ນວ່ານະ ມີແຕ່ເຂົາເຈົ້າຜູກແຂນໃນຍາມຕອນເຊົ້າມື້ອື່ນນະທຸກຄົນນະ. ຕອນເຊົ້າມື້ອື່ນ ໂອເຄ ຈະໄດ້ໄປຖ່າຍໃຫ້ທຸກຄົນໄດ້ເບິ່ງນະ ກັບງານແຕ່ງນ້ອງເພິ່ນ ນ້ອງສາວ ຫຼານສາວ ໂອເຄ ນະທຸກຄົນ ຄົນຢູ່ບ້ານນີ້ແຫຼະ. ນີ້ເປັນໝູ່ກັນ. ເອົາ ໂອເຄ ມາຢູ່ມຸມນີ້ ຢູ່ຈຸດນີ້ ໃຫ້ທຸກຄົນໄດ້ເບິ່ງວິຖີຊີວິດ. ໂອ້ຍ ດຳໄດ ໂອ້ຍ ອັນຕະລາຍ ຜູ້ບ່າວ ບ່າວຫຼໍ່. ມີກຽກເຈີກີແກ ບໍ່ກະຊວນມີກຽກເຈີ. ວ້າວ ຮ້ອນ ຮ້ອນຫຼາຍ. ເອົາ ເອົາ ຜ່ານໄປຫຼາຍນາທີເດ້ທຸກຄົນເອີຍ. ມື້ກີ້ອ້າຍເຄໄປພັກພຸ້ນ ຢູ່ພຸ້ນນະ ໄປພັກຜ່ອນ ນອນພັກຜ່ອນແປັບໜຶ່ງຢູ່ພຸ້ນ ໄປຊື້ກະແລັມມາກິນ. ເຂົາເຈົ້າຜູ້ເຮັດ ຄັນມາບິງເທິງເຮືອນກໍຮັກກັນແລ້ວ ຮັກກັນແລ້ວ ເຂົາເຈົ້າໄດ້ເຮັດ. ຢູ່ນີ້ກໍກຳລັງຄຶກຄື້ນຢູ່. ເຂົ້າໄປຈຸດເກົ່າຈຸດເດີມນະ. ເອົ້າ ເຂົາເຈົ້າໄດ້ເປີດບໍ່? ເຂົາເຈົ້າປິດເຄື່ອງສຽງໄວ້. ໝ່ອງເກົ່າທຸກຄົນ. ອຳດ້ວຍວະ. ພະລັງ ພະລັງ ພະລັງເຕາະເດີ. ໂອ້ຍ ເຂົາເຈົ້າໄດ້ຕົ້ມ ຫຼັງຈາກ ຮະ ຊຳໃນເກ ຊຳໃນລະຈີນເລີ ພະເດເຈີເດີ ເຈາະອາກີ ທະລາເຍາະຕະ ເອມ ເຈາະຕະ ທະລາເຍາະຕະ ບັນລຸຍເດີ ກາວກຸຕຸລຸຈູນະໂຕ. ເຂົາເຈົ້າໄປເດັດເອົາໃບມະຂາມມາໃສ່ນະ. ນີ້ແຫຼະທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າເຮັດອີ່ຫຍັງ ມາຫຼົກຂົນຫຼົກຫຍັງນະ ມາປາດອີ່ຫຍັງ ແລ້ວເຂົາເຈົ້າມາຕົ້ມ. ຫຼັງຈາກເຂົາຕົ້ມໄດ້ແລ້ວ ເຂົາເຈົ້າ ບາງທີນະ ເຂົາເຈົ້າຈະຈ້ຳຜີຈ້ຳຫຍັງນັ້ນແຫຼະ. ນີ້ພະລັງ ຜູ້ບ່າວຫຼໍ່ໆເລີຍ. ນີ້ລະທຸກຄົນເອີຍ ນະ ອ້າຍເຄກໍຍັງຢູ່ຈຸດນີ້ມຸມນີ້ແຫຼະ ມາຢູ່ຫຼັງເຮືອນ ເທິງເຮືອນ ເຂົາເຈົ້າໄດ້ປິດສຽງເພງ ກໍຍ້ອນວ່າເຂົາເຈົ້າໄດ້ລົມວຽກເທິງເຮືອນນະ ວຽກອັນການແຕ່ງງານນັ້ນແຫຼະທຸກຄົນເອີຍນະ ຖອກເງິນຖອກຫຍັງທຸກຄົນ. ນ້ອງເພິ່ນກຳລັງເອົາໃບມະຂາມເລີຍ. ເຍຍເສນາກໍກູເປີ ເຍຍໂປນບໍ່? ແງ ສີ່ຄົນເຂົາເຈົ້າ. ອັບ ອາລິເຈາະເລີຍ ເລີກອ່ອນແອມເລີຍ ອາປອງຕະ. ກໍຕັນຊ່ອງ ຕາໂຕຕັນແຄ່ເອົາທຳມະດາເຈາະສະຫຼາຍເນາະ ຂະໜາດເລີຍແສງເນາະ ລີວ ແສງອາລິນັງແສງດວຍ. ບວນບໍ່ ສະດາວເກະບວນບໍ່? ແນ່ນອນ ບໍ່ພາດເລີຍ. ເອົາ ໄປເລີຍເດະ ມາກະຍາວ. ອໍ ແນວດຳລົດ. ໂອ້ ທຳມະດາຫັ້ນກິ. ນ້ອງເພິ່ນກຳລັງຢູ່ອັນຕົ້ມອາຫານນີ້ແຫຼະທຸກຄົນເອີຍນະ. ການເຮັດຢູ່ເຮັດກິນ ນ້ອງເພິ່ນກໍເປັນຄົນທີ່ຊ່ວຍວຽກຢູ່ໃນເຮືອນເຂົາເຈົ້ານີ້ແຫຼະ. ອັນນີ້ຄືຜູ້ໃຫຍ່ ຫຼືວ່າຄົນທາງຝ່າຍເຂີຍ ເຂົາເຈົ້າມານັ່ງຢູ່ຈຸດນີ້ ສ່ວນທາງພຸ້ນກໍແມ່ນຄົນທາງຝ່າຍເຂີຍຄືກັນນັ້ນແຫຼະ. ທາງພຸ້ນອາດຈະແມ່ນທາງຜູ້ບ່າວ ສ່ວນທາງນີ້ແມ່ນທາງເຖົ້າແກ່ນະ. ຍາອ້າຍຍາເອື້ອຍກໍຈະມານັ່ງຢູ່ຈຸດນີ້ທຸກຄົນ. ແກ້ເສື້ອໂຊລາຍເລີຍອ້າຍໃຫຍ່ເຮົາ. ສະເລີະເຈີເດີນີ້ ໂຈະສະລາເຍາະ ຂະໜົມປະຈົກ ມາກະອາລາໂຈະລະເຈີ. ເປະ ເປະ ເປະ. ໝູສອງໂຕ ໄກ່ປະມານ 12 ໂຕນັ້ນແຫຼະນະ. ເຂົາເຈົ້າມາຕົ້ມຢູ່ໝໍ້ດຽວເລີຍ. ຫຼັງຈາກສຸກໂຕນີ້ແລ້ວ ເຂົາເຈົ້າມາຈ້ຳຜີ ຈ້ຳຜີ ຈ້ຳຫຍັງນັ້ນແຫຼະ. ອັນນີ້ຄືຂາດບໍ່ໄດ້ເລີຍ ຮີດ. ສ່ວນທາງພຸ້ນອາດຈະແມ່ນຄວາຍເຖິກ ລາຄາປະມານ 10 ປາຍລ້ານນັ້ນແຫຼະທຸກຄົນນະ. ລາຄາຄວາຍເຖິກກຳລັງແລ່ນໄປແລ່ນມາ ເພາະວ່າມັນເຫັນຄົນຢູ່ແຊວໆແຖວນີ້ ມັນກໍເລີຍແບບວ່າມັນຢ້ານຄົນນະ. ແຕ່ວ່າເຂົາເຈົ້າໄດ້ຜູກຄໍມັນແລ້ວທຸກຄົນ. ຖ້າວ່າມັນແລ່ນໄວກໍມັນອາດຈະຕາຍເອງມັນນະ. ອັນນີ້ກໍເຂົາຈ້ຳຜີຄືກັນເດ້ ຄວາຍໂຕນີ້. ອັນນີ້ນ້ອງເຕີຍເພິ່ນແຊັດຫາຜູ້ບ່າວບໍ່? ບໍ່. ເອີຍ ເອົ້າ ເພງເຮົາ ເຂົາເຈົ້າບໍ່ໄດ້ເປີດເພງຕອນນີ້. ເຂົາເຈົ້າໄດ້ລົດສຽງເພງນະ. ຕອນນີ້ນ້ອງໆເພິ່ນກຳລັງຂຸດຂຸມ ເຂົາເຈົ້າຈະປູກຕົ້ນກ້ວຍ ເພາະວ່າໃນຍາມກາງຄືນເຂົາເຈົ້າຈະລອບລຳວົງນະທຸກຄົນ. ເຈົ້າຫັ້ນປາໄຫຼເດ້. ສະລຳບໍ່? ໂອ້ ຕົ້ນກ້ວຍຍາວ ຮະ. ຫຼັງຈາກເຂົາເຈົ້າຂຸດແລ້ວນະທຸກຄົນ ຕອນນີ້ນະ ໂອ້ ເຂົາຈະປູກແບບນີ້ນະ. ບາງທີກໍຍາມກາງຄືນອາດຈະມີໄຟແສງສີໄດ້ຢູ່ໃນນີ້. ອາໂຈເຮົາລວງຮອມບໍ່? ອາໂຈເຮົາລວງຮອ. ໂອ້ ຜູ້ສາວເດ້ ກາງຄືນເຂົາຈະແຕ່ງໂຕງາມເດ້ນະ ທຸກຄົນເດ້. ມາ ເຈົ້າໄດ້ປູກ ປະນາວິຣອເຕາະສະດາວແດະລ່ອນເຕາະ ລ່ອນເຕາະໜູປ່ອຍ ຂັບໄປຕູ້ເຣງກລັກລະ. ອັນນີ້ແບບເຣງຕິ ເພາະນາຊອກເຣງສະບາ ສະບາບາອັນໂຕນະ ແຕ່ວ່າກະພໍສະຫງັດເບີນຢູ່ດອກ. ອ້າຍເພິ່ນກໍກຳລັງຊ້ອມເຄື່ອງສຽງ ກຳລັງມັດເຄື່ອງສຽງໄວ້. ຕອນນີ້ເຂົາເຈົ້າກຳລັງລົດສຽງແບບລົດໆລົງແດ່ໜ້ອຍໜຶ່ງນະ. ນີ້ ໂອ້ ປູກຕົ້ນກ້ວຍ ປົກກະຕິມັນຕ້ອງມີໄດ້ແບບນີ້ນະ ທຸກໆງານທຸກຄົນເດ້. ກະຕ່າວຫ້ອຍ ມີຕົ້ນກ້ວຍຕົ້ນອ້ອຍເດ້ທຸກຄົນເອີຍ ປູກໄປນຳກັນເລີຍບ່ອນນີ້. ເອົາ ອັນນີ້ເຂົາໃສ່ຕົ້ນໄມ້ ເຂົາຊິໃສ່ດອກໄຟ ແລ້ວກະໃສ່ໄຟແສງສີນະ ປະມານນັ້ນແຫຼະ. ເຂົາຈະປູກທັງຕົ້ນກ້ວຍທັງໄມ້ເລີຍ. ວ້າວ ສູງເກີນ. ມັນຈະສູງເກີນເຂົາເຈົ້າ. ດຳເດ້ ດຳເດ້ ດຳເດ້. ລຽບຮ້ອຍບາດນີ້. ທຸກຄົນເອີຍ ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ. ຕອນນີ້ອ້າຍເຄໄດ້ຍ່າງອອກຈາກຈຸດນັ້ນແລ້ວນະທຸກຄົນເອີຍ. ຝົນກໍເລີ່ມຊິຕົກໆແດ່ໜ້ອຍໜຶ່ງນະ.